ມື້ນີ້ຂ້ອຍຊິພາທຸກຄົນມາງານລາວອາດວີກມື້ສຸດທ້າຍ. ມື້ນີ້ຈະເປັນມື້ວັນທີ 19 ເນາະ ເປັນມື້ສຸດທ້າຍທີ່ເຂົາເຈົ້າຈະໄດ້ວາງສະແດງຢູ່ພາກສັນ ແລ້ວກະສະຖານທີ່ອື່ນໆເນາະ. ຕອນນີ້ກໍຄືມາຮອດພາກສັນແລ້ວເນາະ. ມື້ນີ້ມາກັບໝູ່ສອງຄົນ ກຳລັງພາກັນຍ່າງເຂົ້າໄປຂ້າງໃນ. ງານລາວອາດວີກປີນີ້ ຜູ້ໃດໄດ້ມາແລ້ວຮູ້ສຶກຈັ່ງໃດກັບການຈັດງານໃນປີນີ້? ມື້ນີ້ອາກາດກໍຄືໂຄດຮ້ອນເລີຍເນາະ ບໍ່ຮູ້ວ່າແດດຈັກອົງສາມື້ນີ້. ຂີ່ລົດມາແຕ່ດົງຄຳຊ້າງໂຄດຮ້ອນເລີຍ. ຕອນນີ້ກໍຄືໄດ້ເຂົ້າມາຂ້າງໃນແລ້ວເນາະ ຢູ່ຊັ້ນໜຶ່ງຂອງພາກສັນ ກຳລັງຊິຍ່າງໄປເບິ່ງບ່ອນແລກເລີຍ. ໂຊນນີ້ຈະເປັນຊັ້ນໜຶ່ງຂອງພາກສັນເນາະ ເຂົ້າມາຂ້າງໜ້າແລ້ວກໍຍ່າງເຂົ້າມາຊື່ໆເລີຍ. ຊັ້ນໜຶ່ງແມ່ນຈະບໍ່ຄ່ອຍໄດ້ມີອີ່ຫຍັງຫຼາຍເນາະ ມີຫຼາຍກວ່າໝູ່ຈະຢູ່ຊັ້ນສາມ. ຂຶ້ນມາຊັ້ນສອງຈະມີວົງລູກເພນິດ ເຂົາເຈົ້າມາຫຼິ້ນດົນຕີໃຫ້ຟັງມື້ສຸດທ້າຍ. ອັນນີ້ກໍຢືນຟັງເຂົາເຈົ້າຫຼິ້ນສາມເພງ ແລ້ວກໍຊິໄປເບິ່ງບ່ອນອື່ນຕໍ່ເນາະ ເພາະວ່າເວລາເຮົາບໍ່ຫຼາຍ. ຖ້າຜູ້ໃດບໍ່ໄດ້ມາປີນີ້ ບອກເລີຍວ່າພາດແຮງ ເພາະວ່າປີນີ້ເຂົາເຈົ້າຈັດຄັກອີ່ຫຼີເນາະ ມີງານສິລະປະຈາກຄົນລາວ ແລ້ວກໍຄົນຕ່າງປະເທດ ມີແຕ່ງານດີໆທັງນັ້ນ. ລວມເຖິງຈະມີການວາງສະແດງຫຼາຍໆຢ່າງກ່ຽວກັບຮີດຄອງປະເພນີຂອງຄົນລາວ ແລະກໍງານສິລະປະສ້າງສັນອີກຫຼາຍໆຢ່າງເລີຍເນາະ. ທຸກຮູບພາບ ທຸກງານສິລະປະກໍຄືຈະມີຄວາມໝາຍທີ່ແຕກຕ່າງກັນໄປ. ແຕ່ລະຮູບຖ້າເຮົາເບິ່ງ ຖ້າເຮົາສັງເກດດີໆ ກໍຈະມີຄວາມໝາຍແຝງຢູ່ໃນໂຕຂອງມັນ. ບ່ອນນີ້ຈະເປັນບ່ອນສຸດທ້າຍທີ່ເຮົາຈະມາເບິ່ງ ແລ້ວກະຫຼັງຈາກນີ້ກະຊິໄດ້ກັບແລ້ວເນາະ ເພາະວ່າມື້ນີ້ເປັນມື້ສຸດທ້າຍແລ້ວ ຄົນກະຢາກຫຼາຍແດ່ເນາະ. ເຮົາເລາະເບິ່ງເບິດລະ ຍັງແຕ່ບ່ອນນີ້ແຫຼະ ຫາກະມາເບິ່ງບ່ອນນີ້ແລ້ວ ແລ້ວກະຊິໄດ້ກັບແລ້ວເນາະ. ຕອນນີ້ກໍຄືກຳລັງຊິຍ່າງກັບເນາະ ເພາະວ່າຫິວເຂົ້າແຮງ ບໍ່ໄດ້ກິນເຂົ້າເບິດມື້ເດ້ມື້ນີ້ນະ. ອອກໄປຫາຫຍັງກິນ ແລ້ວກໍໄປງານເກມຢູ່ວຽງຈັນເຊັນເຕີຕໍ່. ມື້ນີ້ມາງານດຽວໄດ້ສອງງານເລີຍເນາະ. ຖ້າທຸກຄົນມັກຄລິບແບບນີ້ ຝາກກົດໃຈເພື່ອເປັນກຳລັງໃຈໃຫ້ແດ່ເດີ.